ຮະ? ໃສ? ໂອ້ ພີ່ນ້ອງເນາະ ເປີດຄລິບເປີດພາບມາມື້ນີ້ເນາະ ກະຢູ່ນີ້ແຫຼະ ໂຮງງານ ພີ່ນ້ອງເນາະ. ມາພ້ອມທັງລຸງເຮີມເພິ່ນເນາະ ທັງລຸງຈັນ ທັງບ່າວບຸນສາລະວັນ ທັງອາຈານລາວເນາະ ເພິ່ນກະໄດ້ພາກັນກັບບ້ານເນາະ ກັບບ້ານກັບຊ່ອງກ່ອນເນາະ. ທາງບ່າວເພິ່ງກັບລຸງເຮີມກະຍັງຢູ່ກ່ອນ ພີ່ນ້ອງເນາະ. ໃສລະຂາກ້ອງຂ້ອຍ? ເອົ້າ ບໍ່ໄດ້ ພີ່ນ້ອງເນາະ. ເອົາ ຈັບເອົາກໍໄດ້. ກັບທັກທາຍ ພີ່ນ້ອງເນາະ ກັບທັກທາຍສະບາຍດີ ຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບຊົມຊ່ອງຢູທູບບ່າວເພິ່ງເຄີຍຫຼາຍຄືເກົ່າເນາະ. ບໍ່ວ່າຝັ່ງໄທ ຝັ່ງລາວ ແລະ ກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເພິ່ງເຄີຍຫຼາຍເຊັ່ນເຄີຍ ພີ່ນ້ອງເນາະ. ນີ້ເປັນບັນຍາກາດເຂົ້າມາພີ້ແຫຼະເນາະ ຢູ່ໂຮງງານ ທາງນ້ອງເພິ່ນພັກອາໄສຢູ່ວ່າຊັ້ນຊະ ທາງລຸງເຮີມເນາະ ກັບບ່າວເພິ່ງເຄີຍຫຼາຍໄດ້ພາກັນຊື້ກັບເຂົ້າເຂົ້າມາສູ່ນ້ອງເພິ່ນກິນ. ໝາຄອດລູກແລ້ວບໍ່ນີ້? ໂອ້ ໝາແມ່ລູກອ່ອນຊ້ຳເນາະ. ໂອ້ ໝາມື້ນັ້ນນັ້ນຍັງບໍ່ໄດ້ຄອດນຳ ພີ່ນ້ອງເນາະ. ເອົາ ຂໍລົດສິກຍ່າງເຂົ້າໄປຫານີ້ເນາະ. ໂອລ້ຽງ ຂົມຈ້ອຍໂລດ ພີ່ນ້ອງເນາະ. ໃສເດ້ ຢູ່ໃສເດ້? ໃສ ເພິ່ນຢູ່ໃສ? ໂດຍ ເອົາ ສະບາຍດີເດີ ສະບາຍດີ ສະບາຍດີບໍ່ ເອີຍ ສະບາຍດີເບິດສູ່ຜູ້ສູ່ຄົນ. ບາດໂທ້ ຄືວ່າເຕັມຢູ່ພີ້ເບິດອີກເນາະ. ໂອ້ ອັນນີ້ບໍ່ ນ້ອງກອງມີ ມານອນ. ອໍ ສຸກີນອນຢູ່ນີ້. ມີໃຜແດ່ ຈະດີນອນ ສະບາຍດີນ້ອງຫຼ້າ. ແມ່ນ ລຸກມາແຕ່ແມ່ເຮີ້ຍ ຫ້ອງລະບ່າວລະນອນ. ເອົ້າ ເປີດເພງໃສ່ກັນອີກແລ້ວ. ບໍ່ໜາວເນາະ ຢູ່ນີ້ເນາະ ອົບອຸ່ນດີ. ຍາມຮ້ອນ ຮ້ອນ ຍາມຮ້ອນນີ້ຮ້ອນແຮງບໍ່ລະ? ແມ່ນ. ພາກັນກິນເຂົ້າກິນນ້ຳແລ້ວບໍ່ນີ້ຮະ? ເພິ່ນສ້າງມາເຮັດຫຍັງ? ເອົາ ເພິ່ນຍັງບໍ່ທັນໄດ້ເຮັດໄວ້ ເຮັດຫຍັງບໍ່ຈ້ະ? ຍັງບໍ່ທັນໄດ້ມີຄົນງານມາເຮັດ. ພາກັນກິນເຂົ້າແລ້ວບໍ່? ກິນແລ້ວ ກິນແລ້ວ ກິນຕັ້ງແຕ່ເຊົ້ານີ້ ເຊົ້ານີ້ ບ່າວຈັນຊື້ນັ້ນ ຊື້ເຂົ້າຈີ່ປາເຕ້ ຊື້ເຂົ້າຈີ່ປາເຕ້. ປ້າ ອອກມານອກພີ້ປ້າ. ແຊນບ່າວ ຄືວ່າເຫັນໝາມັນຄອດລູກແລ້ວບໍ່? ແມ່ນ ໝາຄອດລູກ. ໃຊ່ປ້າ ຍັງຄົບໄດ້. ມັນບໍ່ກັດບໍ່ລະ? ນີ້ ມັນຄອດມື້ເຊົ້ານີ້ ຂ້ອຍຕົກໃຈໄດ້ຍິນສຽງ. ຕົກໃຈ ມັນຄົບໄດ໋. ມັນບໍ່ຄົບ. ໂອ້ ຂ້ອຍເອົາໂຕໜຶ່ງແຫຼະບັດນີ້ນະ. ມາຢືນ ບ່າວຢືນໄດ້ຍິນສຽງງີກໆຢູ່. ມື້ເຊົ້ານີ້ມັນ ແລ້ວກໍບາບມັນນີ້ເນາະ. ເຮົາປະບ່ອນອັນນັ້ນ ບ່ອນຮົ່ມ ມັນເອົາລູກມັນນະ ມັນປະເອົາບ່ອນນີ້ຄືນ. ມັນເຢັນໆເດ້. ບໍ່ ມັນຢ້ານລູກມັນໜາວບໍ່ຈັກເນາະ ມັນເອົາພິງແດດເດ້. ແຊວໆຢູ່. ສະບາຍດີນ້ອງຫຼ້າ. ໂອ້ຍເນາະ ມີ ໂດຍ ເອົານຳບໍ່ມານີ້? ໂອ້ ຢ້ານບໍ່ໄດ້ເອົາດອກ ເພາະວ່າມັນເມືອໄກ ຢ້ານມັນອັນນັ້ນ ຢ້ານມັນບໍ່ລອດ. ແມ່ນນະ ໃຫ້ມັນໃຫຍ່ກ່ອນແຫຼະປະ. ບໍ່ເປັນຫຍັງດອກ ຢູ່ບ້ານມີຢູ່ ໝາຢູ່ເຮືອນກໍຄອດລູກຄືກັນ. ຈັກໃຜເນາະ ບ່າວຍາວຈັກບ່າວບຸນ. ໃຜເນາະ ບ່າວຍາວບໍ່ຢາກໄດ້ຮະ ເພາະວ່າໝາເພິ່ນອັນນັ້ນແຫຼະໂຕໜຶ່ງ. ເອົາຕົວມານອນພີ້ແຕ່ມື້ວານນີ້. ເອົາ ຢືນນີ້ເຂົາເອີ້ນແນວໃດ? ຕາຍືງ ຕາຍືງ. ອໍ ຕາຍືງ ເອົາ ເຮົາບໍ່ ຕະກູນັ່ງ. ຕະກູນັ່ງ. ລຸງຄືບໍ່ແປພາສາຫວຽດມື້ວານນີ້? ເວົ້າຫວຽດນະ ເວົ້າລາວເທິງກໍໄດ້ມື້ວານນີ້ ລຸງເກັ່ງສາລະ. ບໍ່ ເຮົາບໍ່ເກັ່ງ ເວລາພໍ່ເຂົາເວົ້າ ເຂົາເວົ້າແຊວແຊວຢູ່ ໃຜຊິຟັງເຂົ້າໃຈ ບໍ່ມີນະ ບໍ່ແປໃຫ້ເນາະ. ຈັກແມ່ນຫຍັງ ເປັນແມ່ນຫຍັງຕິ? ເຂົ້າໃຈ ເຂົ້າໃຈບໍ່ໄດ້. ຄົນມົ້ງ ມົ້ງ ມົ້ງ ຫວຽດມົ້ງບໍ? ເອົາຖືມາຫຍັງຫັ້ນນະຮະ? ຊິໄປໃສນັ້ນ? ອົາຫຍັງ ເອົາປີບໍ່? ເອົາໃບຕອງກ້ວຍບໍ່? ອໍ ໃບຕອງກ້ວຍມາອັນໃຫ້ໝານີ້. ແມ່ນໆ. ໃຊ່ລະ ໝາກມ່ວງ ໝາກມ່ວງ ໝາກຫຸ່ງ ໝາກຮອຍ. ໂອ້ ເພິ່ນປູກໄວ້ເຕັມເລີຍເນາະ. ໂອ້ ກ້ວຍກໍໜ່ວຍບັກໃຫຍ່ໜຶ່ງ. ບໍ່ມີງູບໍ່? ຢ້ານເດ້ຂ້ອຍ. ໃຊ່ແມ່ມັນ. ປິດແຕ່ຂວາງກໍໄດ້ ເອີ ຂວາງລະ ເອີ ຢ້ຳ. ບໍ່ແມ່ນເຈົ້າຂອງໝາບໍ່ກ້າເຂົ້າໃກ້ເດ້ພີ່ນ້ອງເນາະ ເພາະວ່າມັນກັດໄດ໋ ໝາແມ່ລູກ ເອົາແມ່ໝາແມ່ຫົວສາວນີ້. ລຸງເຮີມ ຕຳປີບໍ່? ຕຳປີກິນກັບຍອດກະຖິນ ກິນບໍ່? ປາແດກເດ້ຊະ. ມີແຕ່ຄົກກັບສາກບໍ່? ໃຊ້ຫຼ້າໄດ້ຫຼືບໍ່? ຮະ? ໃສ? ໂອ້ ໝານເດ້ນີ້. 500 ພັນ. ເງິນຢວນເນາະ ເງິນຫວຽດ ພັນດອງ. ເງິນຫວຽດແສນໜຶ່ງ. ແສນໜຶ່ງນະ. ຈະດີກໍ ໂອ້ ໃຈດີ ໃຈດີດວງດີແທ້ວ່າ. ແມ່ນເງິນເອງຕົກມາຈ້າ. ໂອ້ຍ ເງິນເຈົ້າຂອງບໍ່? ໂອ້ຍ ເພິ່ນໂດດຂຶ້ນໂດດລົງ ເງິນເພິ່ນເຫ່ຍ. ໂອ້ຍເນາະ. ເທົ່າໃດ ເທົ່າໃດນີ້ ເທົ່າໃດນີ້? ແສນໜຶ່ງ. ໃສ? 50 ພັນ. 50 50,000. ເປັນເງິນ ເງິນເຈົ້າເອງບໍ່? ເງິນເທົ່າໃດນີ້? ອໍ ເງິນຫຼານ. ໂອ້ຍເນາະ ສົມມຸດວ່າເປັນເງິນລາວເທົ່າໃດນີ້? 80 ພັນ. 80 ພັນ. 80 ພີ່ນ້ອງເນາະ. ແຕ່ວ່າໃບເງິນເພິ່ນມັນເປັນນີ້ເນາະ ມັນເປັນ ຢາກຄ້າຍຄືອັນເງິນໃບ 20 ໄທເລີຍ. ໃບເງິນໄທນະ 100 ບາດນະ ເປັນແບບນີ້ ສີແບບນີ້ ສີແບບນີ້ ແຕ່ວ່ານັ້ນ ແຕ່ວ່າຊິໃບຍາວຂຶ້ນມາ. ຍັງບໍ່ທັນໄດ້ກິນເຂົ້າຊ້ຳເລີຍພີ່ນ້ອງເອີຍ. 50,000. ເອົາປີ້ງປາມາ. ເອີ ແສນແລ້ວເນາະຫະ. ແສນກີບ ແສນ ລ້ານ ລ້ານດົງນີ້ກໍ ສອງໃບ 800,000. 800,000 ກີບ. 800,000 ກີບ. ສະບາຍດີທ່ານລຸງເຮີມເພິ່ນ. ໂອ້ 800,000 ບໍ່ໄດ້ນະ ເງິນກີບເນາະ. ບໍ່ແມ່ນ 80 ພັນ. ເອີ 80 ພັນບໍ່? 800,000. ເຈົ້ານີ້ຫຼາຍແລ້ວເພິ່ນ. ເຈົ້າໃຫ້ຂ້ອຍ 800,000 ບາດຂ້ອຍໃຫ້ເຈົ້ານີ້. ເບິ່ງ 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 ເບິ່ງກ່ອນ. 50 ພັນຢູ່ ນັບກໍບອກຄົນໜຶ່ງ 10 500 ພັນ. ເອີ ແສນໜຶ່ງນີ້ເນາະ. ອັນນີ້ເຂົາໃຫ້ບໍ່ນາງນີ້ນະ? ເອີ ແມ່ນໆໆ. ຢູ່ກະ ເຮີ້ຍນະ ຕະຫຼາດກິນມາ ມາເດີ. ມາເດີພີ່ນ້ອງເດີ ກິນເຂົ້າເດີ. ເອົາໄວ້ແມ່ຫຼ້າເງິນເຈົ້ານີ້. ຕາຍຄັກພີ່ນ້ອງເນາະ. ເພິ່ນຈະໃຫ້ເພິ່ນ 10 ພັນ ມາໃຫ້ ໂອ້ 200,000 ເງິນດົງຈະໄດ້ບໍ່? ຂ້ອຍໄປໃຊ້ບໍ່ເປັນໄດ້ຫຼາຍ. ໃຫ້ຂ້ອຍ 200,000 ເງິນລາວ. 200,000 ເງິນລາວ ແລກກັບຫຍັງ? ມາກິນເຂົ້າມາ. ຈ້າ ຈ້າ ຈະໂດຍ ຈະໂດຍ. ໂອ້ ຄະລຳເດ້ ບໍ່ກິນນຳກັນນີ້. ໂອ້ ຢູ່ບ້ານຄະລຳ ຢູ່ບ້ານຄະລຳເດ້ ກໍບໍ່ກິນນຳກັນ. ເອີ ໂອ້ ສຽງໝານ້ອຍເນາະ. ບໍ່ເອົາດອກ ເມືອໄກມັນຊິບໍ່ລອດ. ລຸງເດ້ ຢາກໄດ້ຢູ່ ຊິເອົາເມືອ ອັນວ່າລ້ຽງໄວ້ຢູ່ເຮືອນ ໄວ້ຢູ່ເຮືອນເນາະ. ພໍໄດ້ເຝົ້າເຮືອນນຳ ເວລາຄົນມາມັນຈະໄດ້ເຫົ່າແດ່. ໃຫ້ມັນເຫົ່າ ໝານີ້ມັນເຫົ່າເດ້. ແລ້ວມັນແລ່ນນຳຫຼັງເຂົາ. ລຸງ ເອີ ລຸງໃຫ້ມັນໃຫຍ່ກ່ອນບໍ່? ໃຫ້ມັນໃຫຍ່ກ່ອນ ໃຫ້ມັນໃຫຍ່ສ່ຳນີ້ ຫຼືໃຫຍ່ກວ່ານີ້. ເອີ ກໍພໍດີລ້ຽງງ່າຍແຫຼະ ຊິໄດ້ຫອບໄປຫອບມາ ເພາະວ່າຍັງຕ້ອງຢູ່ເປັນປີພຸ້ນ. ເຮົາບໍ່ມີໝາລົດລາງເຮົາເດ້ ເວລາເຂົາເຂົ້າມາຍັງວ່າພໍໄດ້ເຫົ່າແດ່. ເຮົາຖາມມັນສຸກແລ້ວບໍ່? ສຸກແລ້ວ ສຸກ. ລຸງບອກວ່າໃຫ້ເພິ່ນລາບສຸກ. ໄດ້ ຂາກ້ອງກໍບໍ່ມີບາດນີ້. ແມ່ນ. ຂາກ້ອງຂ້ອຍກໍຫັກຊ້ຳລຸງເອີຍ. ຂາກ້ອງຂ້ອຍກໍຫັກ. ບໍ່ເປັນຫຍັງ ກິນໂລດລະ. ອ້າຍບໍ່ໄດ້ໄປດອກ ອ້າຍເວົ້າຫວຽດບໍ່ເປັນ. ເວົ້າບໍ່ເປັນກໍບໍ່ ອ້າຍເວົ້າໄດ້ແຕ່ວ່າແດບດຳ ອ້າຍເວົ້າອະ. ຮູ້ແຕ່ວ່າຄົນງາມນະ. ຮະ? ຮູ້ແຕ່ວ່າງາມນະ. ງາມບໍ່ ອັນແດບດຳອະ? ເອີ ຄົນສອນກໍສອນມາສ່ຳນັ້ນເນາະ. ມານ້ອງໆນັກຮຽນເພິ່ນມີ ຄົນ ບໍ່ເປັນຫຍັງລະ ຢາກໄດ້ກິນແລ້ວຈ້ະ. ຂ້ອຍບໍ່ຢາກກິນ. ໜ້າໄປທະເລຫວຽດອີກ. ທະເລ ໄປບໍ່ທະເລ? ບ່າວຈັນວ່າຊິໄປເດ້. ທະເລຫວຽດ. ແມ່ນ ບ່າວຈັນວ່າຊິໄປກັບບ່າວບຸນເນາະລຸງເນາະ. ໂດຍ. ຈັກແລ້ວ ເຮົາບໍ່ໄດ້ ໄປທະເລນະ. ລາວບໍ່ເຄີຍໄປທະເລອະ? ລາວໄປ ວ່າໄປເທື່ອໜຶ່ງ ແຕ່ວ່າ ຄັນພາເຮົາໄປນີ້ນະ ຈັກຊິພາທາງໃດ ທາງກັບ ມັນໄກຕິ? ບໍ່ໄດ້ໄກນະ 50 ໂລແມັດ. ຮະ? 90 ໂລ. ແວະເຕັນໜອງຊິໄປຊັ້ນເນາະ ກະຊັນດົງຫ້າ. ດົງຫ້າເບາະ ຊື່ນະ. ບໍ່ ກະຊັນ ກະຊັນ. ແມ່ນ ກະຊັນ ໃກ້ນີ້ນະ. ເຮົາຂີ່ລົດຈັກມັນເປັນຈັ່ງໃດ? ຝົນຕົກ. ຂີ່ລົດໃຫຍ່ຕົວສະບາຍ ລົດຈັກກໍສະບາຍ ພາບ່າວຍາວນະ ມ່ວນເກີນອ້າຍ. ບ່າວຍາວໄປ ຄັກແລ້ວບ່າວຍາວໄປ. ບ່າວຍາວເປັນບໍ່? ພາອັນນັ້ນນະ ພາຈັກລົດໄຖ ລົດແຕນ. ຫຶ? ລົດແຕນ ໃສເນາະບາດນີ້? ບ້ານເຈົ້າເອີ້ນຫຍັງນໍນີ້? ກ້ວຍນ້ຳວ້າ ບໍ່ໄດ້ກ້ວຍທຳມະດາ. ບໍ່ ບ້ານເຈົ້າເອີ້ນ ກຶ້ງ. ກຶ້ງອະ ກຶ້ງ ກຶ້ງ ກຶ້ງ. ອັນນັ້ນ ຄືແມງ ບໍ່ໝານແລ້ວຂ້ອຍ. ຄົນມັນເປັນຕາໝານເນາະ. ໄປບຸກສວນອັນນັ້ນໄປ. ຫື? ໄປບຸກມົດແດງໄປ. ບຸກມົດແດງ. ມື້ນັ້ນບ່າວເພິ່ງຈົນລົບມາ. ໂອ້ຍ ໂອ້ ນັກສາວວ່າຢາກກິນມົດແດງ ເມື່ອກີ້ນີ້ນະ ລາວວ່າຢາກກິນມົດແດງເດ້. ຢາກກິນມົດແດງ ໄປເອົາໄປ. ໂອ້ຍ ໄປມື້ນະ ຄລິບຂ້ອຍແດງ ຄລິບໜຶ່ງລົງສາມເທື່ອ ສີ່ເທື່ອ ຍັງບໍ່ໄດ້ຢູ່. ສີ່ເທື່ອລົງລະ ບໍ່ຮູ້ຄືກັນ. ຕອນທີ່ເປັນຈິງປີນຕົ້ນໄມ້ ບໍ່ຈັກດອກ. ນັ້ນແມ່ນນະ. ຕົ້ນໄມ້ເດ້ ຕອນທີ່ຈິງປີນວ່າຢາກອັນນັ້ນ. ແມ່ນ ຄັນວ່າ ໄມ້ໄຜ່ເນາະ ຂຶ້ນຕົ້ນບັກສີດາຊື່ກໍຍັງແດງຢູ່. ເອີ ມື້ນັ້ນລຸງກິນມາ ນ້ອງເພິ່ນຂຶ້ນຕ່ຳໆຢູ່ໄງລູກ. ບໍ່ໄດ້ເນາະ. ໄດ້ ເນາະ ເມື່ອເຢາະກ້ອງ ເດ້ ເຈົ້າເປັນລວງເນຍ ໄປໃຫ້ເຈົ້າຕາກແມ່ເດ້ ເດ້ເລີຍ. ນະ ຢູ່ຕີນເມຍຫຼວງກັນ ແຕ່ຕີນເມຍຫຼວງຢູ່ນີ້ແຫຼະ. ເດ້ເລີຍ ຕຳປີເນາະ ຄືຊິຄັກເນາະ. ເອົາ ບໍ່ເຄີຍ. ຫຶ ແຊບແລ້ວ ມັນເຂີມຕຳອະ. ແຊບ. ກິນບໍ່? ນີ້ປີຢູ່ນີ້. ເອີ ດຽວກິນ ບໍ່ລຽກ ບໍ່ກິນ ບໍ່ກິນ ອັນທ້າຍຈະເປັນຜູ້ມາໄລ່ ຈະເປັນມາໄລ່ລະ ຕ້ອງມາຕ້ອງມີຈັງໃດລະ ຄືລະ ວ່າຊິເຈົ້າ ນຳເກີນຢາກລະ ໃຜຢາກກິນອັນຝີມືລຸງເຮີມຕຳປີ? ຢາກກິນ ຢາກກິນ. ຢາກບໍ່? ຢາກບໍ່? ຢາກກິນຕຳປີ. ເອົາແທ້ ບໍ່ເຄີຍກິນນີ້ຫວາ? ແມ່ນ ບໍ່ເຄີຍກິນ. ບ່າວຍາວເດີ ບ່າວຍາວເຮັດກະແຊບ ລຸງເຮີມເຮັດກະແຊບ. ບ່າວຍາວນະ ກິນແຕ່ສີມືຂອງໄທນະ. ບ່າວໂຈນເຮັດກະແຊບ. ແຊບບໍ່? ໂອ້ຍ ແມ່ນຢູ່ບໍ່? ຕົວອ້າຍຊິບໍ່ຈັກເລີຍເນາະ. ອ້າວ ແທ້ເນາະ ມື້ນັ້ນເດ້ຍັງໝົດເຮົາກິນເນາະ ຈົນ ແມ່ນນະ ບໍ່ໄດ້ລ້າງເລີຍ. ຊຸມເຮົາບໍ່ໄດ້ກິນເຂົ້າເດ້ ກໍເລີຍຫິວ. ມົດແດງແທ້ນີ້ມີຢູ່ນີ້ ໄປແຍ່ເອົາແປັບດຽວໄດ້ຢູ່ເນາະ. ໄປເອົາຢູ່ພຸ້ນໄປ. ແມ່ນ ນ້ອງກໍມີນີ້ ໄດ້ ຊິຂຶ້ນໄດ້ເນາະ. ບໍ່ໄດ້ກິນນະ. ຍາຍລຸງເຮີມ ຫາໄມ້ມາກາດໃຫ້ເຈົ້າຂຶ້ນເດີ. ບັນໄດກໍມີ. ຂຶ້ນກໍບໍ່ຕ້ອງຖ່າຍ ຂຶ້ນຕົ້ນໄມ້ ເນາະ. ຂຶ້ນບໍ່ຕ້ອງຖ່າຍເດີລຸງ. ໂດຍ. ຈະຂຶ້ນຕົ້ນໄມ້ບໍ່ເປັນ ຈະຂຶ້ນຫຍັງເປັນ ຈະຂຶ້ນຕົ້ນມະພ້າວບໍ່? ມື້ນັ້ນລາວຕ່ອຍມະພ້າວ ມື້ນັ້ນລາວຂຶ້ນຫົວມະຂາມ ຫັ້ນນະ. ບໍ່ຖືກເລກເນາະນີ້. ເຂົາວ່ານະ ຄືລີງນີ້ເຂົາເຫັນແຕ່ຕີນ ເຂົາວ່າລີງ ເຂົາໄປເບິ່ງໃກ້ໆນະຄົນ. ເຈົ້າຂຶ້ນກົກມະຂາມໄດ້ບໍ່? ເຈົ້າຂຶ້ນນຳມົດແດງກໍໄດ້ຄືເກົ່າ. ກໍໄດ້. ຈະດີນະ ຕອນທີ່ລາວຕົກແຕ່ກົກມະມ່ວງນະ ມົດແດງບັກຫຼາຍໆນະ ລາວຂຶ້ນ ມົດແດງກັດລາວເນາະ. ມື້ນັ້ນລາວອັນຕົກກົກໄມ້ແຂນຫັກເລີຍ ລາວຍັງບໍ່ຫຼາບຢູ່ເນາະ ເນາະ. ລາວອັນຖືພ້າແລ່ນໄປຕັດເອົາໄມ້ໄຜ່ເນາະ ຕັດເອົາໄມ້ໄຜ່ໄປອັນແຫຍ່ໄຂ່ມົດແດງ. ຂ້ອຍແດ່ ຂ້ອຍແດ່ກະມຸປາປາລິບະ ນຳຫຼັງກໍບໍ່ທັນ. ແຕ່ເຮືອນຫັ້ນບໍ່ ເຮືອນ ເຮືອນໃສລະ? ບ່ອນທາງເຮົາຂຶ້ນຫັ້ນບໍ່ ມັນຕົກແຕ່ເຮືອນນະ ບັກສູງໆ ມັນຕົກນະ ຫົວໂລນກໍໄປຫົວໂລນ ປາກມັນບາດໝົດເລີຍ ມັນຕົກນະ ຄິດວ່າອີຫຍັງຕົກ ໄປເປົ່າ ດີນະທີ່ວ່າຄໍບໍ່ໄດ້ຫັກນະ ຕົກບັກແຕ່ເຮືອນບັກສູງໆ ຕົກຫົວກ່ອນນີ້ລູກ. ຫົວຕົກກ່ອນ. ຕົກຫົວກ່ອນ ຫົວຕົກກ່ອນ ໄປຕົກຫົວກ່ອນ ຫົວຕົກກ່ອນ. ຕຳປີ້ນເນາະ. ຕຳປີ້ນໃສ່ມົດແດງ ເອົາມົດແດງມານີ້ ພາບ່າວໂຈນໄປເອົາມົດແດງ. ໄປນຳກັນພໍດີແລ້ວ. ບໍ່ແມ່ນ ຕົ້ນມັນເຕ້ຍ ເອົາມືກຳເລີຍ. ຄົບເຈັບບໍ່ເຈັບອະ? ເຫັນເດີເລີຍ ເນາະ ເອົາມືກຳຊື່ໆເນາະ. ໄດ້ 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 ດຽວກິນເຂົ້າແລ້ວຈັ່ງວ່າກັນ. ມື້ວານນີ້ວ່າທອດອີ່ຕົ້ນບ່າວເພິ່ງແດ່ ບໍ່ໄດ້ໄປຫວຽດນາມ ເຂົາບອກໃຫ້ບ່າວຈັນໄປຮັບ ໄປຮັບແດ່ ບ່າວເພິ່ງຢູ່ເຮືອນ ຢູ່ເຮືອນນ້ອງ ອັນນີ້ນະ ໄປຮັບນະ ໄປເມືອ. ອ້າວ ຖ້າເຈັບທ້ອງເນາະ ຫ້ອງນ້ຳບໍ່ມີ ກໍແລ່ນເມືອເຮືອນເມືອບໍ່? ແລ່ນເຮືອນພໍແຮງ ໃຄໄປໂຮງງານ ອັນນັ້ນ ໂຮງນ້ຳ ມີຊອນແດ່. ມັນກໍບໍ່ຮອດແລ້ວເນາະ ເວົ້າ ຂ້າສຶກມັນໂຈມຕີແລ້ວຕອນນັ້ນ. ແລ່ນປ່າ ແລ່ນຢູ່ປ່າ ແລ່ນປ່າກ້ວຍ. ໂອ້ຍ ເຂົ້າປ່າກ້ວຍພໍແຮງອີກແລ້ວ ທາກຊິຈັບ ທາກຈັບພໍແຮງ. ອັນນັ້ນ ເມືອລະ ບ່າວເພິ່ງຈະບໍ່ໄດ້ເມືອບໍ່? ບໍ່. ອໍ ຢ້ານຕຸ້ຍ ບໍ່ທັນແລ້ວ. ຢ້ານຕຸ້ຍແລ້ວມັນອີ່ມ. ລຸງເຮີເຫັນຢ້ານຕຸ້ຍຫຍັງເນາະ. ລຸງບໍ່ຕຸ້ຍ ລຸງອ້ວນຊື່. ລຸງອ້ວນບໍ່? ເບິ່ງຈາກທ້ອງລຸງແດ່ວ່າອ້ວນຫຼືວ່າຕຸ້ຍ. ຖ້າວ່າອ້າຍປຽບທຽບກັບລາວນີ້ ປະມານສາມຄົນຈັ່ງຊິສ່ຳລາວເນາະ. ແມ່ນ. ລາວຫຸ່ນດີໃດ໋ ຫຸ່ນດີແທ້ເນາະລຸງເນາະ. ຈັກໂລລະວ່າ? 80 ໂລ 85 ໂລ. ຜູ້ຊາຍທີ່ຫຸ່ນດີແບບນີ້ເປັນຂອງຄຸນນະ. ເບົາລີ 93. ອ້າວ ບາດມັນບູລີຫຸ່ນລາວບາດນີ້. ເບົາລີຕອນນັ້ນຄືຈ່ອຍ ບັດປີ 2025 26 ໂອ້ຍ ລະໃຫ້ເບິ່ງຮູບລາວຕອນປີ 2019 ນະ ຈົນບໍ່ຈື່ ຈົນບໍ່ຈື່. ບັດຮູບເບິ່ງຮູບ ຊົງຜົມເບົາຕຽນແມ່ນຫຍັງ ຊົງຜົມອັນນັ້ນ ຜົມນົກ. ໂອ້ຍ ຕອນຕະກີ້ລຸງ ຕະກີ້ລຸງຫຼໍ່ເດ້ນາງເອີຍ ຕະກີ້ລຸງຫຼໍ່ ຫຼໍ່ ຢາກອ້າງນະ ສ່ຳສຸຂີນີ້ ຫຼໍ່ສ່ຳສຸຂີນີ້ ຫຼໍ່ກວ່າສຸຂີອີກ. ຖ້າຫຼໍ່ນີ້ລຸງເຮີ ຫຼໍ່ ຫຼໍ່ແລ້ວຫຼໍ່ອີກ. ນັ້ນເນາະ ລຸງຈຶ່ງໄດ້ເມຍເດັກນ້ອຍເນາະ. ເປັນຮູ້ມັນໃຊ່ອີກອັນນີ້ເນາະ. ໂອ້ ຈິງໃຈແທ້ວະ. ລຸງຫຼໍ່ ລຸງກໍໄດ້ເມຍເດັກນ້ອຍ. ໂອ້ຍ ຢາກມີເງິນເດ້ ຈົກໃຫ້ຈັກ 10 ພັນນີ້. ບ່າວເພິ່ງໄດ້ເມຍງາມ ບ່າວເພິ່ງບໍ່ຫຼໍ່ເນາະ ລຸງບ່າວເພິ່ງໄດ້ເມຍງາມເນາະ. ຄົນຂີ້ຮ້າຍມັນກໍໄດ້ເມຍງາມເນາະ. ໂຈນເດ້ ແຕ່ໄດ້ເມຍງາມເນາະ ແລ້ວມາປົນໃຈ. ປາໂຕ ນີ້ ຄັນອ້າຍໄປຍິງນົກຄືເຂົາເຈົ້ານີ້ ເຂົາວ່າອ້າຍໄປຫາ ລາວຕ່ອຍທ້ອງເອົາ ລາວສັກທ້ອງເອົາເມຍລາວ. ຮັງເຖິງ ຄັນອ້າຍຊື້ກະເປົາແບບນີ້ ສົ່ງເສື້ອແບບນີ້ນະ ເຂົາຄິດວ່າອ້າຍໄປຫາມົດ ໄປຫາເຜິ້ງເດ້. ອໍ ຄືວ່າໄປຫາເຜິ້ງ. ເອົ້າ ໜ້າອ້າຍແບບນີ້ນະ ເຂົາວ່າຄິດອ້າຍໄປຫາລັງເຜິ້ງ. ອ່ະ ໂອ້ຍ ແລ້ວກັນບາດ ກາຍເປັນຄົນຫາຮັງເຜິ້ງແລ້ວ. ບ່າວເພິ່ງລາວເປັນໜ້າຄືໂຈນ ແຕ່ລາວມາປົນໃຈເມຍລາວ ລາວກໍໄດ້ເລີຍ. ບາດ ອ້າຍບໍ່ຢາກເວົ້າ ຄາວແຕ່ກີ້ສະໄໝອ້າຍນະ ຫຼໍ່ນີ້ລາກລິ້ນຍ້ອຍໄປວ່າ. ບໍ່ເວົ້າບໍ່ເຊື່ອ ດຽວຈົບຄລິບອ້າຍຊິເອົາຮູບໃຫ້ເບິ່ງ. ຈະເບິ່ງຮູບລຸງເຮີມ ເຈົ້ານະເດດໂລດ. ເບິ່ງແດ່ຮູບຕອນທີ່ ລຸງບໍ່ໄດ້ມັກຖ່າຍຮູບ ລຸງບໍ່ຄ່ອຍມີຮູບຖ່າຍ. ແຕ່ວ່າຕອນນັ້ນເຈົ້າຄາໂທລະສັບກິນຢູ່. ລຸງ ຢ້ານເວົ້າແຕ່ປາກເລີຍ. ເຫັນບໍ່ ເຈັບບາດນີ້. ແທ້ ຢ້ານລຸງບໍ່ຫຼໍ່ ຢ້ານ ບໍ່ຫຼໍ່ເດ້ ລຸງບໍ່ຢາກຖ່າຍຮູບເນາະ ຄັນລຸງຫຼໍ່ລຸງຖ່າຍຮູບແລ້ວເນາະ. ອ້າວ ເປັນຄົນຫຼໍ່ກໍຖ່າຍຮູບ ເບິ່ງວ່າເພິ່ງນີ້ຫຼໍ່ໆ ຖ່າຍຮູບ ເພິ່ນບອກ ລຸງບໍ່ຫຼໍ່ ລຸງບໍ່ຖ່າຍຮູບ ເປັນລຸງບໍ່ຫຼໍ່ນະ. ເບິດບ້ານໂຄກກໍມີແຕ່ລາວນີ້ແຫຼະ. ຄົນຫຼໍ່ນະມັກຖ່າຍຮູບເດ້ ເຂົາວ່າເດ້. ຄົນຂີ້ຮ້າຍມັກຖ່າຍຮູບ. ເຂົາບໍ່ມັກຖ່າຍ. ເຂົາບໍ່ມັກຖ່າຍຮູບອີ່ຫຼີ ເວົ້າອີ່ຫຼີ. ບໍ່ ຄາວແຕ່ກີ້ລາວໃຊ້ໂນເກຍ ບໍ່ມີກ້ອງ ລາວເລີຍບໍ່ໄດ້ຖ່າຍ. ເອົາເນາະ ແຕ່ກີ້ບໍ່ໄດ້ມີເດ້ ລຸ້ນໂນເກຍ 30 ພຸ້ນລະ ດຶກຊິຫົວໝາກໍຫົວໝາແຕກລະ. ຕົກລົງມາແຕ່ຊັ້ນສີ່ຊັ້ນຫ້າ ລົງມາເກັບເອົາ ຍັງໃຊ້ໄດ້ເສີຍ. ແມ່ນອີ່ຫຼີໄດ໋. ໂທລະສັບແບບໃດ? ໂທລະສັບໂນເກຍນະ ແບບເຮົາ ອັນນັ້ນເຮົາບີບເລກໜຶ່ງເລກສອງຫັ້ນນະ. ເອີ ນັ້ນແຫຼະ. ຄົນສະໄໝນີ້ເຂົາຍັງໃຊ້ເດ້. ຖ່າຍກໍຖ່າຍກຸ່ມມັນແຫຼະ ອັນນັ້ນແມ່ນໂທກໍໂທກຸ່ມມັນແຫຼະ ເພິ່ນເອີຍ. ໄປຈັບກຸ່ມກັນໂທແລ້ວບັດນີ້ ສີ່ຫ້າຄົນລວມກັນ ແລ້ວກໍຄຸຍກັນແຊວໆຢູ່ ແຕ່ເຮັດງານຄົນລະທີ່ເດ້. ບໍ່ໄດ້ເວົ້າກັນເດ້. ໂດຍ. ຂ້ອຍກໍທັນລຸ້ນໂນເກຍມີຫຼາຍໆສີນະ ແລ້ວກະໃຊ້ພິມຂໍ້ຄວາມມາເດ້ 2,000 ກີບຕໍ່ 500 ຂໍ້ຄວາມ. ອັນວ່າ ອັນໂຄ້ງໆຄືໝາກກະແຕ້ ເຈົ້າເຄີຍເຫັນບໍ່? ຮູບຊົງຕົວເອັສອັນເດ້. ບໍ່ເຫັນ ບໍ່ເຫັນເດີ. ລຸ້ນຮູບຊົງຕົວເອັສຫັ້ນຕະກີ້ ເຄື່ອງໜຶ່ງ 30,000 ກວ່າບາດຕະກີ້ນະ. ລຸ້ນສະໄລບໍ່? ບໍ່ແມ່ນສະໄລ. ຕົວໃດເນາະ? ແຕ່ໄອໂຟນຍັງບໍ່ທັນໄດ້ອອກຊ້ຳ. ແຕ່ໄອໂຟນຍັງບໍ່ທັນເກີດຊ້ຳ. ບໍ່ ແຕ່ໄອໂຟນຍັງບໍ່ທັນເກີດ. ຂະໜາດບໍ່ຢາກເດ້ນີ້ ກິນຫຼາຍກວ່າໝູ່. ມີແຕ່ໄອແພດຕອນນັ້ນນະ. ຂ້ອຍກໍມາຮູ້ຈັກໄອໂຟນຕອນໄອໂຟນ 5S ນີ້ແຫຼະ. ມາຊຳຊຸງ ຊຳຊຸງກັບຊຳຊຸງລຸ້ນພັບບາດເດ້. ໄອໂຟນ 12 ຂີ້ຫ້າງ. ແມ່ນ. ລຸ້ນມືໜຶ່ງບໍ່? ມືສອງ ມືສາມ ມືສີ່ລະຊື້ຈ້ະ. ຄືບໍ່ຢາກຄື ໂອ້ຍ ແພງຫຼາຍ ເງິນບໍ່ພໍ. ປາຍລ້ານເດ້. ໄອ້ປາຍລ້ານເດ້ 20 ກວ່າລ້ານ. ອ້າວ ຄິດວ່າໂທລະສັບອັນນີ້ມັນແພງກວ່ານີ້. ຊຳຊຸງມັນແພງກວ່າ. ຖ້າຂອງແທ້ມັນແພງກວ່າ. ບໍ່ ອັນນີ້ແພງກວ່າ. ນີ້ແພງກວ່າ. ອັນນີ້ 24 25 25 ໂອ້ 25 ພຸ້ນ. 25 S ຕົວ S 25 ເລີຍ. ມັນກໍສຸດຢູ່ແລ້ວ. ຮະ? ກ້ອງມັນງາມເນາະ. ຂອງອ້າຍຊື້ໄດ້ແຕ່ 4-5 ປີແລ້ວ ມັນອອກແຕ່ 6 ປີພຸ້ນ. ໂທລະສັບນີ້ນະ 25 ລ້ານ ຊື້ລົດໄປຄັນໜຶ່ງເລີຍ 45 ລ້ານ. ອ້າວ ເຈົ້າຊື້ລົດເຈົ້າບໍ່ໄດ້ໂທ ເຈົ້າກໍໄດ້ຂີ່ແຕ່ລົດ. ເອົ້າ ກໍໄດ້ຂີ່ແຕ່ລົດຫັ້ນແຫຼະ ສະບາຍເນາະ. ລົດນີ້ນະ ມາພາບຫຼິ້ນເຈົ້າກໍຍັງໂທໄດ້ເຫັນໜ້າກັນນະ. 40 ປາຍລ້ານ. ຄັນນີ້ ໂທເວົ້ານຳຜູ້ສາວເນາະ. ໃຫ້ໂທແບບນີ້ເນາະ. 40 ຫຼື 50 ລ້ານນີ້ແຫຼະ. ຄັນໃຫ້ຂ້ອຍເລືອກກັບລົດກັບໂທລະສັບ ລຸງນີ້ລອຍເມຍມັນ ລອຍເມຍມາຫຍັງລູກ? ນະ ຫຼືວ່າໃຫ້ກິນໄວໆ ໃຫ້ໄປເອົາ ລອຍເມຍມາຖ່າຍຄລິບບໍ່? ໄປຊະ ໄປຊະ ເອີ ໄປ ໄປ. ສຳລັບຄລິບນີ້ທາງບ່າວເພິ່ງຂໍຕົວລຳລາກ່ອນພີ່ນ້ອງເນາະ. ບອກວ່າກິນໄວໆ ໃຫ້ໄປເອົາມົດແດງໃຫ້ລາວເຊົາກິນ. ໄປ ໄປ ພົບກັນຄລິບໜ້າ ສະບາຍດີເຈົ້າ ໄປ. ສະບາຍດີ ສະບາຍດີ. ອູ້ ຕາກ້ອງ.